ເປັນຫຍັງນ້ອງຄືບໍ່ເຂົ້າຕໍ່ ມ.1 ຮອດ ມ.7 ເປັນຫຍັງ? ເອົ້າ ນ້ອງນຸ ຮ້ອງແຮງ. ຂອບໃຈເດີ ຂອບໃຈເດີ ກິນນຳເອື້ອຍເດີ. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນທີ່ເຄົາລົບຮັກແພງເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄກເຊັ່ນເກົ່າເຊັ່ນເຄີຍ. ຕອນນີ້ບ່າວນຶກມາຫຼິ້ນນຳນ້ອງນຸຄືເກົ່າພີ່ນ້ອງ ເພາະວ່ານ້ອງນຸໃຫ້ເຮົາມາຫຼິ້ນນຳ ເຮົາກະມາອີກພີ່ນ້ອງເນາະ. ນ້ອງນຸເນາະ ຢູ່ບ້ານຫ້ວຍສະແງມ ເມືອງໄຊຍະບູລີ ແຂວງໄຊຍະບູລີ ສປປ ລາວເໜືອ. ນີ້ກໍມາແວະຫຼິ້ນນຳນ້ອງບຶດໜຶ່ງຊື່ໆ ເພາະວ່າບ່າວນຶກກໍຈະເດີນທາງໄປ ຂຶ້ນໄປເຂົາອີກ ໄປດອຍອີກພີ່ນ້ອງເນາະ. ໂອ້ ເສັ້ນທາງແຕ່ລະເທື່ອໄປ ປາດ ແຕ່ລະຄັ້ງໄປມັນບໍ່ທຳມະດາພີ່ນ້ອງເນາະ. ມາຮອດບ້ານນ້ອງນຸກະມາຖ່າຍບັນຍາກາດຢູ່ເຂດນີ້ຊື່ໆດອກພີ່ນ້ອງເນາະ. ເພິ່ນກະມີອັນງານດອງ ງານສູ່ຂໍຢູ່ພຸ້ນ. ອໍ ດຽວ ນ້ອງນຸ ສະບາຍດີ. ເວົ້າແຮງ ສະບາຍດີ. ສະບາຍດີ. ໂດຍ ປ້າ ລະວັງ ລະວັງຕົກເດ້. ເຮັດໄດ້ ມີຕັງບໍ່? ມີ ເອົາຕັງນັ່ງຢູ່ນອກນັ້ນໄດ້ບໍ່? ສະບາຍດີພໍ່ ສະບາຍດີພໍ່. ນັ່ງ ພໍ່ນັ່ງແມ່. ນັ່ງເບິ່ງ ມາຫຼິ້ນນຳນ້ອງນຸ. ໂອ້ຍ ອາກາດຮ້ອນໂພດ ບ່າວນຶກກະພັກລົດໄດ໋ພີ່ນ້ອງເນາະ ມັນຮ້ອນ. ວ່າພັກລົດ ແຕ່ວ່າພັກຢູ່ບ່ອນແດດພີ່ນ້ອງເນາະ ແຕ່ກະບໍ່ເປັນຫຍັງ ເຮົາ ມັນ ຈັກມັນຮ້ອນແຮງໂພດພີ່ນ້ອງເນາະ. ນ້ອງນຸກະສະບາຍດີຢູ່ບໍ່? ສະບາຍດີຢູ່. ຂີ້ອາຍຢູ່ພີ່ນ້ອງເນາະ. ນ້ອງນຸກະເວົ້າພາສາລາວບໍ່ຄ່ອຍໄດ້ປານໃດເນາະ. ພໍ່ໄດ້ເວົ້າພາສາລາວໄດ້ບໍ່? ໄດ້ໜ້ອຍໜຶ່ງ. ອໍ ນ້ອງກະໄດ້ໜ້ອຍໜຶ່ງ. ອີ່ແມ່ເດ? ສະບາຍດີແມ່. ເອົ້າ ແມ່ຢູ່ນາພຸ້ນ ແມ່ກະມານັ່ງນີ້. ໄປຢຽບມາຫຍັງມາ? ເບິ່ງຕີນດູ. ຢຽບຂີ້ຝຸ່ນມາ. ໄປເອົານັ້ນຢູ່ໄອ້ປ້າມາ. ຮະ? ໄປເອົາຫຍັງ? ໄປເອົາຫຍັງ? ເອົານ້ຳ. ເອົາຫຍັງ? ເອົາຫຍັງ? ເອົານ້ຳ. ເອົານ້ຳ. ອໍ ນ້ອງໄປຮັບນ້ຳມາ. ອໍ ບ່ອນອາບນ້ຳມື້ນັ້ນບໍ? ໂອ້ ແມ່ນ ພີ່ນ້ອງເນາະ ໄກແຮງເດ້ ປະມານ 300 ແມັດນີ້ແຫຼະພີ່ນ້ອງເນາະ. 300-400 ແມັດພຸ້ນນະ ເຂົ້າໄປໃນປ່າພຸ້ນພີ່ນ້ອງເນາະ ບ່ອນເອົານ້ຳເຂົາ ມັນຈະມີເສັ້ນທາງລົດໄປໄຮ່ໄປສວນໄປນາເຂົາເຈົ້າ ແລ້ວກໍຈະມີທາງອີກເປັນສາມແຍກເນາະ ແລ້ວກໍຈະເປັນທາງຍ່າງແຍກເບື້ອງຂວາ ແລ້ວກໍຈະມີຫ້ວຍນ້ອຍໆຢູ່ຫັ້ນ ແລ້ວກໍຢູ່ອັນຄົນຢູ່ຍອດຫ້ວຍນັ້ນ ເຂົາເຈົ້າເຮັດນ້ຳສ້າງພີ່ນ້ອງເນາະ. ບໍ່ມີນ້ຳก๊ອກເນາະ. ຄັນມີນ້ຳก๊ອກແທ້ ມັນຢູ່ມໍ່ໆນີ້ພີ່ນ້ອງເນາະ. ນີ້ນ້ຳก๊ອກພີ່ນ້ອງເນາະ ເອົາມາຈາກບ້ານບ່າວນຶກ ຕໍ່ເຮັດທໍ່ມາພີ່ນ້ອງເນາະ ເຮັດທໍ່ເຮັດຕໍ່ສາຍມາແຕ່ພຸ້ນມາແຫຼະພີ່ນ້ອງເນາະ. ບໍ່ມີນ້ຳก๊ອກກໍເລີຍເອົາຄຸນີ້ໄປຕັກເອົານ້ຳຢູ່ນ້ຳສ້າງພຸ້ນເນາະ. ອໍ ນ້ຳສ້າງຈະເປັນບໍ່ພີ່ນ້ອງ ເຂົາເຮັດເປັນນ້ຳສ້າງຫັ້ນແຫຼະພີ່ນ້ອງ. ກໍຈະມີບໍ່ແດ່ ແລ້ວກໍມີນ້ຳສ້າງນີ້ພີ່ນ້ອງເນາະ. ນ້ຳສ້າງກໍຈະ ເພິ່ນຈະເອົາທໍ່ລົງພີ່ນ້ອງເນາະ ເລິກຂະໜາດເລີຍ. ມື້ນີ້ອາກາດຮ້ອນໆ. ກິນເຂົ້າສວຍແລ້ວ? ກິນແລ້ວບໍ່? ກິນແລ້ວ. ກິນຫຍັງ? ກິນຫຍັງ? ກິນອາຈີ ກິນອາຈີ. ໜໍ່ຂວາ. ໜໍ່ຂວາ. ແປວ່າຫຍັງ? ກິນຫຍັງ? ກິນຜັກ. ກິນປາ. ກິນປາ. ອໍ ກິນປາເນາະ. ນ້ອງນຸເຮັດໃຫ້ພໍ່ແມ່ກິນບໍ່? ເຮັດ. ອໍ ແລ້ວປາຫັ້ນເຮັດເມນູຫຍັງ? ເຮັດກິນແນວໃດ? ປີ້ງ ຂະແໜບ ໝົກ ຫຼືວ່າທອດ ຂົ້ວ ເຮັດແນວໃດ ຮູ້ບໍ່? ຫຼືວ່າແກງ? ບໍ່ຮູ້. ບໍ່ຮູ້ ບໍ່ຮູ້ເມນູພີ່ນ້ອງເນາະ. ນ້ອງນຸກະເວົ້າພາສາລາວບໍ່ຄ່ອຍໄດ້ເນາະ ເພາະວ່ານ້ອງກະເຂົ້າຮຽນຮອດແຕ່ ປ.5 ແລ້ວກະ ເປັນຫຍັງນ້ອງຄືບໍ່ເຂົ້າຕໍ່ ມ.1 ຮອດ ມ.7 ເປັນຫຍັງ? ບໍ່ຮູ້. ບອກມາຄວາມຈິງ. ເປັນຫຍັງຄືບໍ່ເຂົ້າ? ບໍ່ມີເງິນ. ບໍ່ມີເງິນ. ໂດຍ. ອໍ ບໍ່ມີເງິນໄປຕໍ່. ເຮັດໄຮ່ຊື່. ເຮັດໄຮ່. ອໍ ພໍ່ແມ່ບໍ່ມີເງິນເອົາໃຫ້ໄປໂຮງຮຽນ ຈ່າຍຄ່າເທີມເນາະ. ອໍ ແລ້ວອອກມາເຮັດໄຮ່ເຮັດສວນ. ອໍ ພໍ່ນ້ອງນຸກະບໍ່ຈື່ອາຍຸບໍ່? ນຸ ຈື່ ຈັກປີຊັ້ນ? ປະມານຈັກປີ? 60 ແລ້ວບໍ່? ເບິ່ງ 60 ປາຍແລ້ວບໍ່? ເບິ່ງ ຄື 60 70 ນີ້ນະ ເບິ່ງອັນອີ່ພໍ່ນະ. ຮະ? 70 ປາຍແລ້ວ. ນະ ປະມານນັ້ນແຫຼະເນາະ ພໍ່ນ້ອງນຸ. ແລ້ວອີ່ແມ່ເດ? ແມ່ມານັ່ງນີ້ແມ່ ແມ່ກະຢ້ານຢູ່. ມາແມ່ ມານັ່ງນີ້ ມານັ່ງນຳລູກກັບອີ່ພໍ່ນີ້ເດ. ອີ່ແມ່ກະອາຍຢູ່ພຸ້ນພີ່ນ້ອງເນາະ ລັກຫົວຢູ່ອັນຫ້ອງນອນພຸ້ນເດ. ອີ່ແມ່ເດຈັກປີຊັ້ນ? ອີ່ແມ່ເດ? ລອງຖາມແມ່ເປັນພາສາມົ້ງດູ. ຫຶ? 50 ແລ້ວ 50 ແລ້ວ ບໍ່ຮອດ. ນ້ອງນຸນີ້ບໍ່ໄດ້ເຂົ້າໂຮງຮຽນ ບໍ່ເຂົ້າໂຮງຮຽນຍ້ອນບໍ່ມີເງິນເນາະ. ຖ້າສົມມຸດເຂົາມີອັນຜູ້ໃຫຍ່ໃຈດີເພິ່ນສະໜັບສະໜູນສົ່ງເສີມນ້ອງ ເພິ່ນໃຫ້ນ້ອງເຂົ້າໂຮງຮຽນນະ ເພິ່ນຊິສະໜັບສະໜູນນ້ອງ ສົ່ງເສີມນ້ອງ ນ້ອງຢາກໄປຮຽນບໍ່? ນ້ອງຢາກໄປຮຽນບໍ່ ຖ້າສົມມຸດເຂົາຊ່ວຍນະ? ບໍ່ໄປລະ ເຮັດໄຮ່ຊື່. ບໍ່ໄປ? ໂດຍ. ສົມມຸດເຂົາເອົາເງິນມາຊ່ວຍນະ? ໄປ. ມີຜູ້ໃຫຍ່ໃຈດີເພິ່ນມາຊ່ວຍສົ່ງເສີມ ໄປ? ໂດຍ. ອໍ ໄປຮຽນຢູ່. ໂດຍ. ຕໍ່ ມ.1 ຮອດ ມ.4 ເນາະ ໃຫ້ໄດ້ຮູ້ອ່ານຂຽນເປັນ. ນ້ອງນຸເຂົ້າຮອດແຕ່ ປ.5 ພີ່ນ້ອງເນາະ. ນ້ອງນຸວ່າບໍ່ໄດ້ໄປຮຽນຕໍ່ ເພາະວ່າເສດຖະກິດຄອບຄົວເນາະ ຖານະຄອບຄົວກໍລຳບາກຫັ້ນເນາະ. ກໍລຳບາກຢູ່ ນ້ອງນຸກໍເລີຍຮອດແຕ່ ປ.5 ແລ້ວກໍອອກ ແລ້ວກໍມາເຮັດໄຮ່ເຮັດສວນເຮັດນາພີ່ນ້ອງເນາະ. ພໍ່ກະ 70 ປາຍປີແລ້ວພີ່ນ້ອງເນາະ. ລາວກະໄປເຮັດວຽກເກັ່ງຢູ່ບໍ່? ບໍ່ໄປ ຢູ່ ບໍ່ໄປ ມີແຕ່ຢູ່ເຮືອນ. ໂອ້ ລາວເຖົ້າພີ່ນ້ອງເນາະ ລາວບໍ່ມີແຮງແລ້ວ ພໍ່ກະໄດ້ຢູ່ເຮືອນເນາະ. ສ່ວນອີ່ແມ່ກະໄປເນາະ ໄປເຮັດນຳນ້ອງແມ່ນບໍ່? ແມ່ນ. ນ້ອງນຸ ດີຕົນພີ່ນ້ອງເນາະ ດີຕົນ ສົງສານນ້ອງນຸເນາະ. ອ້າຍກະເອົາຂະໜົມມາໜ້ອຍໜຶ່ງມື້ນີ້ ມາຕ້ອນ. ດຽວອ້າຍເອົາຂະໜົມໄປໃຫ້ເບິດໜຶ່ງກ່ອນເດີ. ບ່າວນຶກເດີນທາງໄກພີ່ນ້ອງເນາະ. ແຕ່ລະຄັ້ງໄປກະປະມານ 50 60 ກິໂລແມັດພີ່ນ້ອງເນາະ. ແລ້ວກະທາງກະມັນບໍ່ໄດ້ເປັນທາງຢາງ ລາດຢາງໄປຕະຫຼອດພີ່ນ້ອງ ກໍຈະເປັນທາງຫີນ ທາງຂີ້ຝຸ່ນພີ່ນ້ອງເນາະ ຂີ້ຝຸ່ນຫຼາຍ. ເດີນທາງເທື່ອໃດນະ ປາດໂທ້ ຂີ້ຝຸ່ນຫຼາຍພີ່ນ້ອງ ເພາະວ່າລົດໃຫຍ່ໄກໄປໄກມາ. ໂອ້ ແຊງບໍ່ໄດ້ ທາງກະມັນຢາກແຄບແດ່ພີ່ນ້ອງເນາະ. ດຽວບ່າວນຶກຈະເອົາຂະໜົມມາຕ້ອນນ້ອງນຸ. ນີ້ກະເປັນທາງຜ່ານຊື່ໆພີ່ນ້ອງເນາະ. ນຶກ ມັນຍັງມີຫຼາຍຄົນໄປຊື້ຂະໜົມໄປຝາກເນາະ. ເອົາ ນ້ອງນຸ. ຮ້ອງແຮງ. ຂອບໃຈເດີ. ຂອບໃຈເດີ. ກິນນຳເອື້ອຍເດີ. ຂະໜົມອັນນີ້ແຊບເດ້. ແຊບ ກິນກອບໆໆ ໃຫ້ແມ່ກິນນຳເດ້. ພໍ່ກິນໄດ້ບໍ່ພໍ່? ພໍ່ໄດ້ບໍ່? ໄດ້. ອໍ ກິນໄດ້. ແຊບກໍຂະໜົມອັນນີ້. ອ້າຍມັກກິນແຕ່ຂະໜົມແບບນີ້ນະ ອ້າຍຊື້ມາ. ມື້ນີ້ແມ່ນບໍ່ໄດ້ໄປສວນ? ບໍ່ໄດ້ໄປ. ມື້ນັ້ນແມ່ນໄປສວນນ້ອງແມ່ນບໍ່? ແມ່ນ. ສວນນ້ອງນຸ. ເວົ້າແຮງແດ່ເດີ. ໂດຍ. ສວນນ້ອງນຸ. ແລ້ວແລ້ວບໍ່? ບໍ່ໄດ້. ຍັງໄດ້. ບໍ່ນຶກຖາມວ່າແລ້ວແລ້ວບໍ່ ລາວວ່າບໍ່ໄດ້. ນ້ອງນຸກະເວົ້າພາສາລາວບໍ່ຄ່ອຍໄດ້ປານໃດພີ່ນ້ອງເນາະ. ນ້ອງກະ ນ້ອງມີເງິນໂທລະສັບ ນ້ອງກະສຶກສາ ນ້ອງຮຽນນຳໂທລະສັບເດີ. ເປີດໂທລະສັບເບິ່ງ ແລ້ວເຂົາມີຮຽນຢູ່ເດ້. ໃນພາສາລາວ ເຂົາສອນໃຫ້ເຕັມ. ເຂົ້າໄປໃນຢູທູບ ແລ້ວຄົ້ນຫາສອນພາສາລາວ ມັນກໍອອກມາໝົດໄດ໋. ຕອນສວຍນີ້ກິນເຂົ້າແລ້ວເນາະ. ອ້າຍກໍຍັງບໍ່ທັນກິນເທື່ອເດ້ ມີແຕ່ເລາະ. ອ້າຍມາໄກແຮງເດ້ ອ້າຍມາໄກແຮງ. ບັນຍາກາດພີ່ນ້ອງເນາະ ມີງານສູ່ຂໍຊົນເຜົ່າມົ້ງເຮົາຢູ່ບ້ານຫ້ວຍສະແງມ ເມືອງໄຊຍະບູລີ. ອີ່ແມ່ຂີ້ອາຍເນາະ. ເມື່ອກີ້ແມ່ກໍລັກຫົວຢູ່ພຸ້ນ ພີ່ນ້ອງ ຈອບເບິ່ງຢູ່. ແມ່ເວົ້າພາສາລາວໄດ້ບໍ່? ໄດ້ໜ້ອຍໜຶ່ງ. ໄດ້ໜ້ອຍໜຶ່ງ. ໂດຍ. ພໍ່ກັບແມ່ໃຜເວົ້າພາສາລາວເກັ່ງກວ່າກັນ? ພໍ່. ໂດຍ. ພໍ່ເວົ້າເກັ່ງກວ່າ. ແລ້ວບັດນີ້ນ້ອງນຸ ພໍ່ ແລ້ວກະແມ່ ໃຜເວົ້າເກັ່ງກວ່າກັນ? ໃຜເວົ້າພາສາລາວເກັ່ງກວ່າ? ນ້ອງນຸ. ນ້ອງນຸເກັ່ງ. ໂດຍ. ອໍ ມື້ນີ້ພີ່ນ້ອງ ຮ້ອນ ຮ້ອນພີ່ນ້ອງເດ້ເນາະ. ເປັນລະດູຮ້ອນ ລະດູແລ້ງພີ່ນ້ອງເນາະ. ແຫ້ງແລ້ງ ໃບໄມ້ກະຫຼົ່ນໝົດແລ້ວນີ້ ກະມີບາງຕົ້ນກະກຳລັງປົ່ງແດ່ພີ່ນ້ອງເນາະ. ມື້ວານນີ້ຝົນຕົກບໍ່ນ້ອງນຸ? ຕົກ. ບໍ່ວ່າຕົກ ບໍ່ຕົກຕິ? ຕົກຢູ່. ຕົກຫຼາຍບໍ່? ຮະ ບໍ່ຕົກ. ໂດຍ. ອໍ ນ້ອງນຸ ເວົ້າໜຶ່ງກະເວົ້າຊ້າໆເດີ ເພາະວ່ານ້ອງນຸເວົ້າຟັງບໍ່ທັນເຂົ້າໃຈພີ່ນ້ອງເນາະ. ມື້ໃດຊິເຮັດ ມື້ໃດຊິເຮັດເຮືອນນີ້? ບໍ່ໄດ້ເຮັດຕິ. ບໍ່ໄດ້ເຮັດເທື່ອ. ເປັນຫຍັງບໍ່ໄດ້ເຮັດ? ບໍ່ມີເງິນ. ເປັນຫຍັງບໍ່ມີເງິນເຮັດເທື່ອ? ນີ້ພີ່ນ້ອງ ອັນນີ້ຈະເປັນເຮືອນຂອງນ້ອງນຸເດີ ບ່ອນມີອັນແຮ່ ຫຼືວ່າຊາຍຫັ້ນພີ່ນ້ອງເນາະ ຂາວໆຫັ້ນເນາະ ທາງລຸ່ມຫັ້ນນະເນາະ. ເພິ່ນດຸດໃຫ້ເນາະ. ເຂົາດຸດນີ້ຈັກລ້ານ? 1 ລ້ານປາຍ. ອໍ ລ້ານປາຍ 1 ລ້ານປາຍກໍປະມານ 2,000 ບາດພີ່ນ້ອງເນາະ. ອໍ ໂອ້ ກໍຖືກແລ້ວເດ້. ເຂົາດຸດ ເຂົາຢາກຊ່ວຍຊື່ໆເລີຍຕິ ຫຼືວ່າຈັ່ງໃດ? ຫຼືວ່າຕັ້ງຈ້າງເຂົາມາດຸດ? ຈ້າງນະ. ຜູ້ນີ້ໄດ້ເວົ້າພາສາລາວເກັ່ງບໍ່? ເກັ່ງ. ເກັ່ງ. ໂດຍ. ສະບາຍດີ ສະບາຍດີ ຍ້ອຍຊົງ. ວ່າຫຍັງເກາະ? ເວົ້າພາສາລາວ. ໂອ້ ຂ້ອຍບໍ່ຮູ້ເດ້ ຈິເປົ່າລຸມົງ. ສະບາຍດີເດີ ຍ້ອຍຊົງ. ຜູ້ນີ້ໄດ້ເວົ້າພາສາລາວເກັ່ງບໍ່ນີ້? ເວົ້າພາສາລາວບໍ່ເປັນ. ເອົາ ພາສາລາວບໍ່ເປັນ ບໍ່ໄດ້. ເອົາ ນ້ອງນຸກັບອັນເຈົ້ານີ້ໃຜເວົ້າເກັ່ງ? ນ້ອງ. ນ້ອງນະ. ບໍ່ຕິ ລາວເກັ່ງເນາະ ລາວຕົວະຊື່ໆເນາະ. ມີຂະໜົມອົມຢູ່ ມີອັນນົກຍິ້ມຢູ່. ເອົາລະ ມາ ອັນນີ້ແມ່ນນ້ອງ ນ້ອງແທ້ໆນີ້. ນ້ອງ ເປັນ ເອົາ ເອົາ ຕ້ອງຂະໜົມ ເອົາລະ ອ້າວ ອມຍິ້ມ ເດັກນ້ອຍຫຼາຍ ອ້າຍຊື້ແຕ່ໂຕນີ້ມາໃຫ້ເດັກນ້ອຍກິນຫຼິ້ນ. ຜູ້ນັ້ນເດ ໃຫ້ນ້ອງນຸອົມເດ້ ອັນຂະໜົມອັນນີ້. ນ້ອງນຸ ອົມຫຼິ້ນເດີ. ຢູ່ລ້າໆກະເຫງົາປາກ ກະອົມຫຼິ້ນເດ້ເນາະ. ພໍແລ້ວ. ເອົາ ອົມຫຼິ້ນໜ້ອຍ. ມື້ນີ້ມີງານດອງແມ່ນບໍ່? ງານດອງ ສູ່ຂວັນສູ່ຂໍຊື່ໆແມ່ນບໍ່? ອໍ ຄົນມົ້ງເອົາກັນນີ້ ຄ່າດອງແພງບໍ່ເອື້ອຍ? ແມ່ນແຫຼະ. ຄ່າດອງແພງບໍ່? ແພງ ຕົວມົ້ງເຮົາ. ບໍ່ ມົ້ງເຮົາເອົາກັນນີ້ ຄ່າດອງແພງບໍ່? ແພງຄືກັນນັ້ນແຫຼະ. ຄ່າສິນສອດຈັກລ້ານ? ປະມານຈັກລ້ານ? ສົດໆຫວາ? ແມ່ນ. ສົດໆ ຄັນບໍ່ຈ່າຍຫຍັງເລີຍຫວາ? ແມ່ນໆ ແບບເປັນຄ່າສິນສອດໂດຍສະເພາະ ຄ່າ ຄ່າດອງ ສິນສອດ ຄ່າດອງ ຄ່າແຕ່ງ. ບໍ່ໄລ່ ໄລ່ແຕ່ສະເພາະແຕ່ຄ່າດອງ 8 ລ້ານ. ອໍ 8 ລ້ານກີບພີ່ນ້ອງເນາະ ປະມານ 10,000 ກວ່າບາດພີ່ນ້ອງເນາະ. ແມ່ນແຫຼະ. ຢູ່ເຮືອນຝັ່ງນັ້ນພຸ້ນພີ່ນ້ອງເນາະ ຄືຊິມ່ວນດີເນາະ ຄ່ຳຄືນນີ້. ເຂົາເຈົ້າກິນເຫຼົ້າເກັ່ງບໍ່ ຄົນມົ້ງເຮົາ? ບາງຄົນ ບາງຄົນກໍກິນເກັ່ງ ບາງຄົນໄດ້ ໂອ້ຍ ບໍ່ສູ້ເລີຍເຫຼົ້າ. ກິນເບຍເອົາເນາະ. ເບຍເຂົາກໍບໍ່ສູ້ກິນ ນະ. ເອົ້າ ກໍບາງຄົນເນາະ ບາງຄົນກໍກິນ ແຕ່ວ່າກໍຊົນເຜົ່າມົ້ງເຮົານີ້ສ່ວນໜ້ອຍເນາະ ສ່ວນໜ້ອຍທີ່ຈະກິນອັນເປັນເຫຼົ້າເບຍນີ້ບໍນະ. ສ່ວນໜ້ອຍ ແມ່ນໆ. ຊົນເຜົ່າຂ້ອຍນີ້ ຊົນເຜົ່າລາວໃໝ່ ກິນເກັ່ງ ຊົນເຜົ່າໄປ. ນ້ອງນຸເດ້ ກິນເກັ່ງບໍ່? ມັກກິນເຫຼົ້າເບຍບໍ່? ຮະ? ຍັງນ້ອຍຢູ່ໃດ໋ ບໍ່ຕ້ອງກິນໃດ໋ເດີ ບໍ່ຕ້ອງກິນເທື່ອ ສິ່ງທີ່ມັນອັນນັ້ນ ສິ່ງມຶນເມົາ ບໍ່ຕ້ອງກິນ. ກິນໜ້ອຍກໍໄດ້ເນາະ ກິນໜ້ອຍກໍເປັນຢາ ກິນຫຼາຍບໍ່ດີເນາະ. ມັນບໍ່ດີຕໍ່ສຸຂະພາບ ຕ້ອງເປັນຄົນຮັກສາສຸຂະພາບແດ່ໃດເນາະ. ເຮົາກໍຍັງ ຮ່າງກາຍເຮົາຍັງນ້ອຍຢູ່. ນັ້ນແຫຼະ ອ້າຍກໍຊິກັບກ່ອນລະນີ້ ບໍ່ໄດ້ຖ່າຍຫຍັງພີ່ນ້ອງເນາະ. ມື້ນີ້ກໍມາແວະ ມາກໍບໍ່ໄດ້ໂທ ບໍ່ໄດ້ແຊັດຫາ ບໍ່ໄດ້ໂທຫານ້ອງນຸໃດ ມາແບບເຊີໄພຣສ໌ ແບບຈັ່ງໃດວະ ມາແບບກະທັນຫັນເລີຍພີ່ນ້ອງເນາະ. ມື້ນີ້ກໍແວະມາ ແລ້ວກໍມື້ນີ້ກໍຈັ່ງໃດກໍກາຍໄປພຸ້ນແຫຼະພີ່ນ້ອງເນາະ ທາງຫຼວງຢູ່ພຸ້ນເນາະ ອາດຈະເປັນທາງ ຈະເປັນແບບຊອຍນ້ອຍໆ ລົງມາເຮືອນຂອງນ້ອງນຸ. ແຕ່ວ່າເຮືອນນີ້ຈະເປັນເຮືອນທີ່ນ້ອງນຸ ຄອບຄົວຂອງນ້ອງນຸມາເຊົ່າຢູ່ຊື່ໆ ເປັນເຮືອນນາຍຄູແມ່ນບໍ່? ເຮືອນນາຍຄູເນາະ. ມື້ໃດທີ່ເຮົາເຮັດແປງເຮືອນເຮົາແລ້ວ ແລ້ວກໍເຮົາກໍໄປຢູ່ເຮືອນເຮົາເນາະ. ນຸ ຍິ້ມງາມໆ ຈັກບາດອີກດູ. ໂອເຄ ອ້າຍກໍຊິເດີນທາງກັບແລ້ວໄດ໋ເດີ. ຊິເວົ້າຫຍັງໃຫ້ອ້າຍ ຄືມື້ນັ້ນນະ? ຮະ ເວົ້າຫຍັງແດ່? ຊິເວົ້າຫຍັງກັບອັນ FC FC ກຳລັງເບິ່ງນ້ອງຢູ່ຕອນນີ້ນະ. ຍັງອາຍຸຍັງນ້ອຍຢູ່ ຢ່າຟ້າວມີຜູ້ບ່າວ ຢ່າຟ້າວມີອັນຜົວເທົ່າໃດເດີ. ເຮັດວຽກບໍ່ທັນເປັນເທື່ອ. ເຮັດວຽກຊ່ວຍພໍ່ແມ່ກ່ອນ. ເຮົາຂະຫຍັນ ເກັ່ງ ຂະຫຍັນ ໝັ່ນ ຜູ້ບ່າວມາຮັກເຮົາດອກ ເຮົາບໍ່ຕ້ອງໄປຫາເຂົາ. ນະ ບໍ່ຕ້ອງຟ້າວມີຜົວໄວເດີ ມັນລຳບາກໄດ໋ເດີ. ຕັ້ງໃຈເຮັດວຽກຊ່ວຍແມ່ກ່ອນ ຄັນບໍ່ໄດ້ໄປຮຽນແລ້ວເດ້. ໂອເຄ ວັນນີ້ກໍຊິເດີນທາງກັບກ່ອນແຫຼະ. ໄປກັບມາຊື່. ຮະ? ໄປກັບມາຊື່. ໄປກັບມາຊື່. ແມ່ນຫຍັງໄປກັບມາຊື່? ຄວາມໝາຍຂອງນ້ອງນຸວ່າ ແຕ່ລະເທື່ອບ່າວນຶກມາ ແຕ່ລະຄັ້ງບ່າວນຶກມາກະນ້ອງນຸວ່າ ຖ້າບ່າວນຶກຊິກັບເນາະ ຊິປິດຄລິບຊິກັບ ແລ້ວກະນ້ອງນຸວ່າ ອ້າຍ ຄວາມໝາຍໄປກັບມາຊື່ ວ່າຊັ້ນ. ກະຄວາມໝາຍກະຄື ອ້າຍກັບໄປແລ້ວກະກັບມາຫານ້ອງອີກຫັ້ນນະພີ່ນ້ອງເນາະ. ໃຫ້ມາຫຼິ້ນນຳນ້ອງອີກຫັ້ນນະ. ໂອເຄ ເອົາ ສຳລັບຄລິບນີ້ບ່າວນຶກກັບນ້ອງ ແລ້ວກະແມ່ກະຂໍລາພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນໄປກ່ອນ ແລ້ວພົບກັນໃນຄລິບຕໍ່ໄປເດີ. ສະບາຍດີ. ສະບາຍດີ. ບາຍບາຍ.